ຫົວໜ້າເພິ່ນພາມາເອົາຕໍ່ມື້ນີ້ ເພິ່ນຫ້າງຕໍ່ ຢູ່ໃນ ມາຍາມໃນເມືອງກໍໄດ້ກິນຕໍ່ກິນຫຍັງ. ຂ້ອຍກໍບໍ່ເຄີຍເອົາຈັກເທື່ອດອກ ຫົວໜ້າເພິ່ນພາມາ ວິຊາການເພິ່ນ. ເຮົານີ້ກໍບໍ່ຢາກຢູ່ໃກ້ປານໃດເດ້. ເອົາ ຈັກເພິ່ນຊິມີວິທີການແນວໃດລະ ບໍ່ຈັກນຳເພິ່ນ. ກາງຄືນມັນນອນຕິ ແມ່ນບໍ່ຫົວໜ້າ? ກາງຄືນມັນນອນເພິ່ນວ່າ ຄັນວິນອອກມານີ້ ໂຕໃຜໂຕມັນ. ເຮັດຈັ່ງໃດກໍເອົານ້ຳມັນໃສ່ຫັ້ນ ມັນເອົາສັງໃສ່ຫັ້ນ ແລ້ວກໍຍັດໃສ່ຮູມັນ ອັນແຕ່ວ່າດຳໆ ແຕ່ວ່າຮູມັນ ເອົາ ມັນນອນເນາະກາງຄືນເນາະ. ເອົາ ແລ້ວມັນຊິສະຫຼົບບໍ່ ຫຼືວ່າຈັ່ງໃດ? ມັນຊິສະຫຼົບ. ໂອ້ ເພິ່ນວ່າ ມັນສະຫຼົບຕິ. ມັນສະຫຼົບ. ເອີ ຄັນມັນຕອດເຮົານີ້ ເຮົາສະຫຼົບ ເຮົາສະຫຼົບ ສະຫຼົບຮອດໂຮງບານພຸ້ນໄດ໋ເຮົານີ້. ມັນເຄີຍຕອດຕີນເພິ່ນໜັກເຕີບ. ໂອ້ ບໍ່ຢາກກິນເຂົ້າ ຕອດ. ກໍໜັກກວ່າເຜິ້ງແຫຼະ ແຕ່ສ່ຳເຜິ້ງກໍພໍແຮງແຫຼະ. ເປັນ ເປັນ ເອົ້າ ຫວາຍ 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 ມີການຜິດພາດທາງເຕັກນິກໜ້ອຍໜຶ່ງ. ພຸ້ນ ຢູ່ລຸ່ມພຸ້ນ. ເຖິງນັ້ນ ຄັນເຖິງກໍຈັບກ່ອນເຖີ. ໂອ້ຍ ຮັງຕໍ່ ຮັງຕໍ່ພຸ້ນນະ ແມ່ມັນ. ການເນາະ ຍັດໃສ່ຮູມັນ ໃຫ້ມັນສະຫຼົບວ່າຊັ້ນ. ເຮົາບໍ່ໄດ້ຂ້າມັນເດີ ໃຫ້ມັນສະຫຼົບ. ໂອ້ ສຽງບິນໃຊ່ໄໝ? ຈົນມິດສຽງບິນ ຈົນເອົາ ໂອ້ ຈົນມິດສຽງບິນພຸ້ນເນາະ. ເອີ ມີສຽງບິນຈະມັນໄປດຶກແທ້ເນາະ ໃຫ້ຫຼຸດເດີຫົວໜ້າ. ປະມານຢູ່ 300-400 ໂຕໄດ້ອອກມາ. ໂອ້ຍ ສຽງບຶນບັນ ບຶນບັນເດ້ຫວາ. ປະມານ 5 ນາທີ 5 ນາທີເນາະ.